ກຸ່ມທຸລະກິດອ້າຍເອື້ອຍນ້ອງສາລະວັນ ທີ່ໄດ້ມີຈິດໃຈເອື້ອເຟື້ອເຜື່ອແຜ່ໃນການຊ່ວຍເຫຼືອພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບດັ່ງກ່າວນີ້. ເຈົ້າ ແລະ ຕໍ່ໄປຈະພາທ່ານຜູ້ຊົມໄປຕິດຕາມຂ່າວຢູ່ທີ່ເມືອງຕົ້ນເຜິ້ງ ແຂວງບໍ່ແກ້ວ ໄດ້ມີການຈັດພິທີຈູດທຳລາຍສິນຄ້າໝົດອາຍຸ ແລະ ປອມແປງໄດ້ 23 ລາຍການ, ລວມມູນຄ່າ 24 ລ້ານກວ່າກີບ. ພິທີດັ່ງກ່າວໄດ້ຈັດຂຶ້ນທີ່ຫ້ອງການອຸດສາຫະກຳ ແລະ ການຄ້າ ໂດຍການເຂົ້າຮ່ວມເປັນປະທານຂອງທ່ານ ຄຳເພັງ ກຸມພົນ ຮອງເຈົ້າເມືອງເມືອງຕົ້ນເຜິ້ງ, ທ່ານນາງ ສີອຳໄພ ໂສລະທີ ວ່າການຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງບໍ່ແກ້ວ, ມີຂະແໜງອຸດສາຫະກຳ ແລະ ການຄ້າແຂວງເມືອງ ແລະ ບັນດາຂະແໜງການທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ ຂະແໜງອຸດສາຫະກຳ ແລະ ການຄ້າພາຍໃນໄດ້ລາຍງານໃຫ້ຮູ້ວ່າ ເພື່ອຜັນຂະຫຍາຍການຈັດຕັ້ງປະຕິບັດກົດໝາຍ ແລະ ລະບຽບການທີ່ກ່ຽວຂ້ອງໃນການຄຸ້ມຄອງວຽກງານປົກປ້ອງຜູ້ຊົມໃຊ້ ຕົ້ນຕໍແມ່ນ ການປະຕິບັດຕາມກົດໝາຍວ່າດ້ວຍການປົກປ້ອງຜູ້ຊົມໃຊ້, ດຳລັດວ່າດ້ວຍກວດກາການຄ້າ ແລະ ຂໍ້ຕົກລົງ ແຈ້ງການທີ່ກ່ຽວຂ້ອງກ່ຽວກັບການກວດກາ ຊຸກຍູ້ຜູ້ດຳເນີນທຸລະກິດໃຫ້ດຳເນີນເຄື່ອນໄຫວຖືກຕ້ອງຕາມສິດພັນທະຂອງຕົນໄປຄຽງຄູ່ກັນການປົກປ້ອງສິດຜົນປະໂຫຍດຂອງຜູ້ຊົມໃຊ້ຕໍ່ການບໍລິໂພກສິນຄ້າທີ່ມີຄຸນນະພາບ, ສະກັດກັ້ນການນຳເຂົ້າຈຳໜ່າຍສິນຄ້າທີ່ບໍ່ມີຄຸນນະພາບ, ສິນຄ້າເສື່ອມຄຸນ, ສິນຄ້າໝົດອາຍຸ, ສິນຄ້າເກືອດຫ້າມ ແລະ ສິນຄ້ານຳເຂົ້າບໍ່ຖືກຕ້ອງ ທີ່ສົ່ງຜົນກະທົບທາງກົງ ແລະ ທາງອ້ອມຕໍ່ກັບຊີວິດ, ສິ່ງແວດລ້ອມ, ຊັບສິນ ກໍຄືສິດຜົນປະໂຫຍດຂອງຜູ້ຊົມໃຊ້. ພ້ອມກັນນີ້ ກໍເພື່ອເປັນການກະຕຸກຊຸກຍູ້ ສົ່ງເສີມຫົວໜ່ວຍທີ່ດຳເນີນທຸລະກິດຖືກຕ້ອງທັງພາຍໃນ ແລະ ຕ່າງປະເທດ ໃຫ້ໄດ້ຮັບຄວາມເປັນທຳໃນການແຂ່ງຂັນທຸລະກິດ ແລະ ໂດຍການປະຕິບັດຕາມສິດ, ພາລະບົດບາດ, ໜ້າທີ່ວຽກງານກວດກາການຄ້າ ແລະ ວຽກງານປົກປ້ອງຜູ້ຊົມໃຊ້, ໜ່ວຍງານການຄ້າພາຍໃນ, ທະບຽນວິສາຫະກິດ ແລະ ມາດຕະຖານວັດແທກ ໄດ້ກຳນົດແຜນວຽກໃນການລົງເຄື່ອນໄຫວຕິດຕາມ, ກວດກາສິນຄ້າອຸປະໂພກບໍລິໂພກທີ່ມີການວາງຈຳໜ່າຍຢູ່ນຳບັນດາຮ້ານຄ້າຕ່າງໆ, ໂດຍໄດ້ເລັງໃສ່ເປົ້າໝາຍສິນຄ້າທີ່ມີຮອບວຽນອາຍຸສັ້ນ, ຕົ້ນຕໍແມ່ນບາງປະເພດສິນຄ້າບໍລິໂພກ. ນອກຈາກການດຳເນີນກວດກາປົກກະຕິແລ້ວ, ຍັງໄດ້ລົງກວດກາຕາມເທດສະການງານບຸນປະເພນີຕ່າງໆ, ຕາມເບາະແສການແຈ້ງ ແລະ ການສະເໜີຂອງຜູ້ຊົມໃຊ້, ໂດຍຜ່ານມາແມ່ນໄດ້ສຸມໃສ່ພື້ນຖານບ້ານຫົວໜ່ວຍການຄ້າຂາຍຍົກຂາຍຍ່ອຍຈຳນວນຫຼາຍ ທີ່ມີຫົວໜ່ວຍຕົ້ນຕໍສ່ວນໃຫຍ່ໃນການເຮັດໜ້າທີ່ຈໍລະຈອນແຈກຢາຍສິນຄ້າພາຍໃນເມືອງຕົ້ນເຜິ້ງ. ຜ່ານການຈັດຕັ້ງປະຕິບັດຕິດຕາມກວດກາຕົວຈິງ, ສາມາດກວດກາຮ້ານຄ້າຂາຍຍົກຂາຍຍ່ອຍໃນນີ້ໄດ້ສ້າງບົດບັນທຶກກ່າວເຕືອນ, ພ້ອມທັງຍຶດສິນຄ້າໄດ້ຈຳນວນ 23 ລາຍການ, ລວມມູນຄ່າ 24 ລ້ານກວ່າກີບ. ໃນຕອນທ້າຍ, ທ່ານນາງ ສີອຳໄພ ໂສລະທີ ຍັງໄດ້ມີຄຳເຫັນໂດຍເນັ້ນໜັກຕໍ່ກັບຂະແໜງການຄ້າ ແລະ ພາກສ່ວນກ່ຽວຂ້ອງ ຈົ່ງເພີ່ມຂອດການປະສານງານໃຫ້ທ່ວງທັນໃນການສົມທົບກັນກວດກາສິນຄ້າຕາມທ້ອງຕະຫຼາດ, ຫ້າງຮ້ານຂາຍຍົກຂາຍຍ່ອຍໃຫ້ເປັນປົກກະຕິ. ທັງນີ້ກໍເພື່ອການປົກປ້ອງສິດຜົນປະໂຫຍດຂອງຜູ້ຊົມໃຊ້ຕໍ່ການບໍລິໂພກສິນຄ້າທີ່ມີຄຸນນະພາບ, ສະກັດກັ້ນການນຳເຂົ້າຈຳໜ່າຍສິນຄ້າທີ່ບໍ່ມີຄຸນນະພາບ, ສິນຄ້າເສື່ອມຄຸນ, ສິນຄ້າໝົດອາຍຸ, ສິນຄ້າເກືອດຫ້າມ ແລະ ສິນຄ້ານຳເຂົ້າບໍ່ຖືກຕ້ອງ ທີ່ສົ່ງຜົນກະທົບທັງທາງກົງ ແລະ ທາງອ້ອມຕໍ່ກັບຊີວິດ, ສິ່ງແວດລ້ອມ, ຊັບສິນ ກໍຄືສິດຜົນປະໂຫຍດຂອງຜູ້ຊົມໃຊ້ໃນຕໍ່ໜ້າ.